ທາງດ້ານຂະແໜງການທ່ອງທ່ຽວ. ເຈົ້າ. ເຊິ່ງວ່າທາງແຂວງຫຼວງພະບາງ ໄດ້ຮັບລາງວັນເລື່ອງລາວຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງຂອງໂລກທີ່ດີເດັ່ນ ປີ 2025 ຢູ່ໃນອັນດັບທີ 3 ໃນໝວດການບໍລິຫານຈັດການ ແລະ ການຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ. ນະຄອນຫຼວງພະບາງໄດ້ຮັບລາງວັນເລື່ອງລາວຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງຂອງໂລກທີ່ດີເດັ່ນ ປີ 2025 ຫຼື 2025 Green Destination Top 100 Story Award ຢູ່ໃນອັນດັບທີ 3 ໃນໝວດການບໍລິຫານຈັດການ ແລະ ການຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ ທີ່ຮັບຮູ້ເຖິງຄວາມສຳເລັດໃນການພັດທະນາການທ່ອງທ່ຽວທີ່ຍືນຍົງ ຫຼື ການປັບປຸງຄືນໃໝ່ໃຫ້ດີຂຶ້ນ, ການຄຸ້ມຄອງການທ່ອງທ່ຽວ ແລະ ການຟື້ນຟູຫຼັງວິກິດການ, ໂດຍການໃຫ້ຄະແນນຈາກທົ່ວໂລກໃນງານມະຫະກຳການທ່ອງທ່ຽວໂລກ ITB Berlin 2025 ເຊິ່ງໄດ້ຈັດຂຶ້ນທີ່ນະຄອນຫຼວງເບີລິນ ປະເທດເຢຍລະມັນ. ໃຫ້ກຽດເຂົ້າຮ່ວມຮັບລາງວັນຄັ້ງນີ້ໂດຍທ່ານນາງ ສຸດາພອນ ຄົມທະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ, ເຊິ່ງລາງວັນດັ່ງກ່າວແມ່ນຜົນສືບເນື່ອງມາຈາກການໄດ້ຮັບລາງວັນ 1 ໃນ 100 ເລື່ອງລາວຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງຂອງໂລກ ຂອງອົງການທ່ອງທ່ຽວສີຂຽວ Green Destination ໃນງານປະຊຸມຈຸດໝາຍປາຍທາງການທ່ອງທ່ຽວສີຂຽວສາກົນ ທີ່ປະເທດຊີລີ ປີ 2024. ລາງວັນດັ່ງກ່າວແມ່ນໝາກຜົນຂອງຄວາມພະຍາຍາມໃນການປົກປັກຮັກສາມໍລະດົກໂລກ ແລະ ການພັດທະນາການທ່ອງທ່ຽວຂອງອົງການປົກຄອງແຂວງ ທີ່ເຫັນໄດ້ຄວາມສຳຄັນໃນການພັດທະນາແບບຍືນຍົງພາຍໃນແຂວງ, ທັງແມ່ນຄວາມພາກພູມໃຈຂອງຊາວຫຼວງພະບາງ, ເວົ້າລວມກໍຄືຂອງປະເທດ, ເຊິ່ງເປັນການໄດ້ຮັບລາງວັນຄັ້ງທຳອິດຂອງຊາດ ແລະ ເປັນຊາດທຳອິດທີ່ໄດ້ຮັບລາງວັນໃນບັນດາປະເທດ CLMV ກຳປູເຈຍ, ລາວ, ມຽນມາ ແລະ ຫວຽດນາມ. ສຳລັບແຜນທິດທາງປີ 2025 ແມ່ນຈະສຸມໃສ່ປັບປຸງຕາມເງື່ອນໄຂ ແລະ ຕົວຊີ້ວັດໃນແຕ່ລະດ້ານ ເພື່ອສະເໜີຂໍການຢັ້ງຢືນຮັບເອົາຫຼວງພະບາງເປັນຈຸດໝາຍປາຍທາງການທ່ອງທ່ຽວທີ່ຍືນຍົງ ຫຼື Green Destination Classification ຈາກອົງການທ່ອງທ່ຽວສີຂຽວ, ເຊິ່ງແມ່ນອົງການນຳໜ້າໃນດ້ານການຢັ້ງຢືນຄວາມຍືນຍົງໃຫ້ແກ່ຈຸດໝາຍປາຍທາງການທ່ອງທ່ຽວ ແລະ ຜູ້ປະກອບການທຸລະກິດໃນທົ່ວໂລກ ທີ່ຖືກຮັບຮອງໂດຍສະພາການທ່ອງທ່ຽວໂລກ ຫຼື GSTC. ສຳລັບມາດຖານຂອງຈຸດໝາຍປາຍທາງການທ່ອງທ່ຽວແບບຍືນຍົງ ປະກອບມີຫົກໝວດຄື ການບໍລິຫານຈັດການ ແລະ ການຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ, ທຳມະຊາດ ແລະ ທັດສະນີຍະພາບ, ສິ່ງແວດລ້ອມ ແລະ ສະພາບອາກາດ, ວັດທະນະທຳ ແລະ ຮີດຄອງປະເພນີ, ຄວາມເປັນຢູ່ທີ່ດີຂອງຄົນໃນສັງຄົມ, ການປະກອບທຸລະກິດ ແລະ ການສື່ສານ.